ສະບາຍດີ. ໃນວິດີໂອນີ້ອາຈານຈະມາສອນວິທີການປ່ຽນຫົວນ້ອຍມວນສາມໃຫ້ເນາະ. ເຊິ່ງວ່າຫົວນ້ອຍມວນສາມໂຕນີ້ມັນຈະມີເປັນທີ່ເຮົາໄດ້ນຳໃຊ້ຫຼາຍກໍຄືກຣາມ, ກິໂລກຣາມ ບໍ່ວ່າຈະເປັນໃນວິຊາຟີຊິກ ຫຼືວ່າເຄມີເນາະ ແລະກໍວິຊາຄະນິດສາດ ແລະກໍວິຊາອື່ນໆທີ່ກ່ຽວຂ້ອງ ມັນກໍໄດ້ໃຊ້ຫຼາຍໆຄືກັນ. ແລ້ວຢູ່ໃນນີ້ ກ່ອນທີ່ເຮົາຈະໄປຄິດໄລ່ເນາະ ຫຼືວ່າເຮົາຈະໄປປ່ຽນ, ອາຈານຢາກໃຫ້ນ້ອງໆມາທຳຄວາມເຂົ້າໃຈກ່ຽວກັບຕາຕະລາງໂຕນີ້ ຄືມັນຈະມີຢູ່ເຈັດຫ້ອງເນາະ ຄືເລີ່ມຈາກຫ້ອງກິໂລກຣາມ ໄປຫາຫ້ອງມິລລີກຣາມບໍ? ແລ້ວຢູ່ໃນນີ້ຫ້ອງກິໂລກຣາມເນາະ ຢູ່ໃນນີ້ຖ້າເຮົາປ່ຽນຈາກກິໂລກຣາມໄປເປັນກຣາມ ຫຼືໄປເປັນມິລລີກຣາມ ຫຼືໄປເປັນຕົວອື່ນກໍໄດ້ເນາະ. ແຕ່ວ່າສິ່ງທີ່ອາຈານຢາກໃຫ້ຈື່ ສິ່ງທີ່ວ່າຄວນຈື່ກໍຄື ໜຶ່ງແມ່ນ ນີ້ 1 ກິໂລກຣາມ ໃຫ້ນ້ອງໆຈື່ໄວ້ວ່າເທົ່າ 1000 ກຣາມເລີຍ. ເປັນຫຍັງເຮົາຈຶ່ງຮູ້ວ່າເທົ່າ 1000 ກຣາມ? ຕົວຢ່າງ ເຮົາຢາກປ່ຽນຈາກ 1 ກິໂລກຣາມນີ້ວ່າຈະເທົ່າກັບເທົ່າໃດ? 1 ກິໂລກຣາມຈະເທົ່າກັບຈັກກຣາມເນາະ? ເຮົາກໍເອົາວາງໃສ່ເລີຍ ເລກໜຶ່ງວາງໃສ່ຫ້ອງກິໂລກຣາມນີ້ເລີຍ ໜຶ່ງ ແລ້ວຫ້ອງທີ່ເຫຼືອກໍວາງເລກສູນໃສ່ ສູນ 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 ຈົນໄປຫ້ອງກຣາມບໍ? ສະນັ້ນມັນຈະໄດ້ 1000 ເປັນ 1000 ກຣາມ ຄືຈາກ 1 ກິໂລກຣາມເນາະ ຈະເທົ່າກັບ 1000 ກຣາມ. ອັນນີ້ເຮົາຈື່ໄວ້ເລີຍເນາະ ຈື່ໄວ້ເລີຍ. ແລ້ວກໍ 1 ກຣາມຈະເທົ່າກັບ 1000 ມິລລີກຣາມ, 1 ໂຕນຈະເທົ່າກັບ 1000 ກິໂລກຣາມ. ອັນນີ້ຄືຫົວໜ່ວຍທີ່ວ່າເຮົາໄດ້ນຳໃຊ້ຫຼາຍທີ່ສຸດເນາະ ເຊິ່ງວ່າມັນຈະມີວິທີປ່ຽນນຳຕາຕະລາງ ແລະກໍແບບວິທີປຽບທຽບ ເຊິ່ງມັນຈະງ່າຍກວ່າອີກ. ດຽວເຮົາລອງໄປປ່ຽນຕາມຄຳຖາມທີ່ເພິ່ນໃຫ້ມາເນາະ ຄືຂໍ້ທີສອງນີ້ ຕົວຢ່າງເນາະ ຂໍ້ທີໜຶ່ງເນາະ ເຮົາໄປເລີ່ມຈາກຂໍ້ທີໜຶ່ງນີ້ກ່ອນ. ໜຶ່ງນີ້ເພິ່ນວ່າ 2 ກິໂລກຣາມຈະມີຈັກກຣາມ? 2 ກິໂລກຣາມ ເຮົາກໍເອົາວາງເລກສອງເນາະ ໃສ່ຫ້ອງກິໂລກຣາມ ສອງ ນີ້ ແລ້ວທີ່ເຫຼືອກໍວາງເລກສູນໃສ່ ຈົນໄປຫ້ອງກຣາມ ນີ້ ສະແດງວ່າເທົ່າ 2000 ກຣາມ 2000 ກຣາມ. ອັນນີ້ວິທີປ່ຽນນຳຕາຕະລາງ ແຕ່ວ່າຖ້າເຮົາຈື່ວ່າຫຍັງ ວິທີປຽບທຽບ ອາຈານຈະແກ້ວິທີປຽບທຽບໃຫ້ເບິ່ງ. ຖ້າເຮົາຈື່ວ່າ 1 ກິໂລກຣາມ ມີຈັກກຣາມ? ມີຢູ່ 1000 ກຣາມບໍ 1000 ກຣາມ. ແລ້ວຖ້າເພິ່ນໃຫ້ມາ ຖ້າເພິ່ນຖາມວ່າ 2 ກິໂລກຣາມ ຈະມີເທົ່າໃດກຣາມ? ເຮົາກໍຄິດຫາອິດ ວິທີປຽບທຽບໃນວິຊາເຄມີເຮົາ ທຽບງ່າຍໆແບບນີ້ເລີຍເນາະ ຈະຖອນອິດ ຈະເທົ່າ ນີ້ ສອງຄູນພັນຫານໃຫ້ໜຶ່ງ ສອງຄູນໃຫ້ 1000 ຫານໃຫ້ໜຶ່ງ ນີ້ ຈະເທົ່າຢູ່ 2000 ກິໂລກຣາມ. ຈະອອກຄືກັນເລີຍເນາະ ຈະອອກຄືກັນເລີຍ. ເຮົາບໍ່ຈຳເປັນຕ້ອງໄດ້ໄປຂີດຕາຕະລາງ ແລະກໍບໍ່ຈຳເປັນຕ້ອງໄດ້ຈື່ຕາຕະລາງ. ອັນນີ້ເປັນ ມັນຈະໄວຂຶ້ນເນາະ. ລອງເບິ່ງຕົວຢ່າງຂໍ້ຕໍ່ໄປ ຕົວຢ່າງຂໍ້ທີສອງ ຖ້າວ່າເປັນ 1.5 ເດ 1.5 ກິໂລກຣາມ ຈະມີຈັກກຣາມ? 1.5 ເຮົາກໍວາງໃສ່ຄືເກົ່າເນາະ ໜຶ່ງ ວາງໃສ່ນີ້ ແລ້ວເລກຫ້າ ເລກຈຸດນີ້ບໍ່ຈຳເປັນຕ້ອງວາງ ມີແຕ່ຫ້າໃສ່ນີ້ ແລ້ວທີ່ເຫຼືອວາງເລກສູນໃສ່ ສູນ ສູນ ນີ້ ສະແດງວ່າເທົ່າ 1500 1500 ກຣາມ. ນີ້ ຖ້າເຮົາໃຊ້ວິທີປຽບທຽບເດ ຖ້າໃຊ້ວິທີປຽບທຽບກໍຄືກັນເນາະ ຄືຈາກ 1 ກິໂລກຣາມ ມີຢູ່ 1000 ກຣາມ ນີ້ ແລ້ວທີ່ເພິ່ນໃຫ້ມາຄື 1.5 ກິໂລກຣາມ ຈະມີເທົ່າໃດ? ນີ້ ເຮົາກໍຖອນເອົາອິດ ຈະເທົ່ານີ້ຄູນນີ້ຫານນີ້ບໍ ເທົ່າ 1500 1500 ກຣາມເນາະ 1500 ກຣາມ. ໂອເຄ ງ່າຍໆເນາະ ບໍ່ໄດ້ຍາກ. ເບິ່ງຕົວຢ່າງຂໍ້ທີສາມ ຂໍ້ຕໍ່ໄປເລີຍ. ຖ້າວ່າໃນກໍລະນີທີ່ວ່າເພິ່ນໃຫ້ມາເປັນກຣາມ ແລ້ວປ່ຽນໄປເປັນມິລລີເດ ອັນນີ້ເນາະ ຄືຈາກຫ້ອງນີ້ແມ່ນບໍ່ ຈາກຫ້ອງກຣາມນີ້ ປ່ຽນໄປເປັນມິລລີກຣາມ ແລ້ວຕົວເລກທີ່ເພິ່ນໃຫ້ມາຄື 1.5 ກຣາມບໍ່ 1.5 ກຣາມ ເຮົາກໍເລີ່ມວາງໃສ່ຫ້ອງກຣາມນີ້ ເລກໜຶ່ງໃສ່ນີ້ບໍ່ ຕໍ່ໄປເລກຫ້າ ຕໍ່ໄປບໍ່ມີບໍ່ ໄມສູນໄຊ ວັງສູນໄຊ ສູນໄຊ ຈົນຫ້ອງຫ້ອງ ມິລລີກຣາມ ສະແດງວ່າເທົ່າ 1500 1500 ມິລລີກຣາມ ເທົ່າ 1500 ມິລລີກຣາມ. ຖ້າເຮົາຢາກແກ້ວິທີທຽບເດ ໃຫ້ນ້ອງໆຈື່ວ່າ 1 ກຣາມໂຕນີ້ຈະເທົ່າ 1000 ມິລລີກຣາມ. ຈາກທີ່ເຮົາມີວ່າ 1 ກຣາມເນາະ ມີຢູ່ 1000 ມິລລີກຣາມ ແລ້ວເພິ່ນໃຫ້ມາແມ່ນ 1.5 ກຣາມ ຈະມີເທົ່າໃດ? ເຮົາກໍຂີດໄປຫາ x ເຮົາຖອນເອົາ x ໂຕນີ້ອອກມາ ຈະເທົ່າ ນີ້ຄູນນີ້ຫານໜຶ່ງບໍ່? ຈະເທົ່າ 1500 ມິລລີກຣາມ. ນີ້ຖືກຄືກັນເລີຍ ບໍ່ວ່າຈະແກ້ວິທີທຽບ ຫຼື ປ່ຽນໃນຕາຕະລາງເນາະ. ໂອເຄ ມັນຈະບໍ່ໄດ້ຍາກເນາະ. ຢູ່ໃນຂໍ້ທີສີ່ ສັງເກດຢູ່ໃນຂໍ້ທີສີ່ ຖ້າເພິ່ນໃຫ້ມາເປັນກຣາມ ແລ້ວປ່ຽນກັບຄືນມາຫາຫຍັງ? ມາຫາກິໂລກຣາມ ເຮົາຈະວາງແນວໃດ? ຄື 200 ກຣາມ ມາຫາກິໂລກຣາມ 200 ກຣາມແມ່ນຫ້ອງນີ້ແມ່ນບໍ່? ແລ້ວມາຫາຫ້ອງກິໂລກຣາມນີ້ວ່າຈະມີເທົ່າໃດ? ເຮົາຈະວາງແນວໃດ? 200 ແມ່ນເຮົາວາງຕົວທາງຫຼັງນີ້ນະ ເຮົາວາງຕົວທາງຫຼັງ ຄືເອົາສູນຕົວນີ້ໄປວາງໃສ່ຫ້ອງກຣາມນີ້ເລີຍ ກຣາມບໍ່? ແລ້ວສູນຕົວຕໍ່ໄປກໍວາງໃສ່ຫ້ອງຖັດມາ ນີ້ ແລ້ວເລກສອງກໍວາງໃສ່ນີ້ ນີ້ ຕໍ່ໜ້ານີ້ບໍ່ມີແລ້ວແມ່ນບໍ່? ກໍວາງເລກສູນໃສ່ ແລ້ວເອົາໝາຍຈຸດມາໃສ່ບ່ອນທີ່ມີລະຫວ່າງຕົວເລກກັບເລກສູນນີ້ 0.2 ບໍ່? ຈະເທົ່າ 0.2 ກິໂລກຣາມ 0.2 ກິໂລກຣາມ. ຖ້າວ່າເຮົາແກ້ວິທີປຽບທຽບເດ ຖ້າວ່າວິທີປຽບທຽບຈາກຫຍັງ? ຈາກ 200 ກຣາມຈະມີເທົ່າໃດກິໂລກຣາມບໍ່? ວິທີປຽບທຽບແມ່ນຄືເກົ່ານະ ຄື 1 ກິໂລກຣາມ ເຮົາຕ້ອງຈື່ວ່າ 1 ກິໂລກຣາມມີຢູ່ 1000 ກຣາມ ນີ້ ແລ້ວບົດເລກເພິ່ນໃຫ້ມາແມ່ນ 200 ກຣາມຈະມີຈັກກິໂລກຣາມ? ເຮົາຮູ້ວ່າ 1 ກິໂລກຣາມມີ 1000 ບໍ່? ເຮົາກໍເອົາ 200 ກຣາມ ຕົວທີ່ຫົວໜ້ອຍຄືກັນ ກຣາມ ກຣາມມາໄວ້ເບື້ອງດຽວກັນ ແລ້ວຂີດໄປຫາຕົວທີ່ກິໂລກຣາມ x ນີ້ ເວລາເຮົາຖອນ x ເນາະ ຈະໄດ້ x ຈະເທົ່າ ນີ້ 200 ຄູນໜຶ່ງຫານໃຫ້ 1000 200 ຄູນໜຶ່ງບໍ່? ຄູນໜຶ່ງຫານໃຫ້ 1000 ນີ້ຈະເທົ່າ 0.2 ຫົວໜ້າເອົາມາເປັນກິໂລກຣາມ ຄືກັບຕົວນີ້. ນີ້ ເຮົາແກ້ວິທີທຽບກໍຈະອອກຄືກັນເນາະ. ແລ້ວຂໍ້ນີ້ ຂໍ້ທີຫ້າ ນ້ອງໆລອງປ່ຽນເບິ່ງເນາະ ຈາກ 0.5 ກິໂລກຣາມ ຈະມີຈັກກຣາມ? ບໍ່ວ່າຈະເອົາໄປວາງໃສ່ຕາຕະລາງນີ້ ຫຼືວ່າຈະເປັນວິທີທຽບກໍອອກຄືກັນເນາະ ອອກຄືກັນ. ຈາກມິລລີກຣາມມາເປັນກຣາມກໍຄືກັນເນາະ. ໂອເຄ ແລ້ວອາຈານຈະມາເບິ່ງຂໍ້ທີເຈັດນີ້ເນາະ. ຂໍ້ທີເຈັດຄືຈາກ 1.5 ໂຕນຈະມີຈັກກິໂລກຣາມ? ເຮົາກໍໃຊ້ວິທີທຽບເລີຍ ຄື 1 ໂຕນ ເຮົາຮູ້ວ່າ 1 ໂຕນບໍ່? ຫົວໜ້ອຍໂຕນໂຕນີ້ແມ່ນເພິ່ນຈະໃຊ້ກັບວັດຖຸສິ່ງຂອງທີ່ວ່າມັນໜັກ ຫຼືວ່າມັນໃຫຍ່ເນາະ. ຕົວຢ່າງເຮົາສັ່ງເຂົ້າເປົາໜຶ່ງ ເຮົາກໍໃຊ້ເປັນກິໂລກຣາມບໍ່? ຖ້າເຮົາສັ່ງທາດເຄມີຕ່າງໆໜ້ອຍດຽວ ເຮົາກໍໃຊ້ກຣາມ. ແຕ່ວ່າຖ້າເຮົາສັ່ງເຂົ້າທີ່ວ່າມີຫຼາຍໆເປົາ ຫຼືວ່າວັດຖຸສິ່ງຂອງທີ່ວ່າໜັກໆ ເພິ່ນຈະໃຊ້ຫົວໜ້ອຍເປັນໂຕນບໍ່? 2 ໂຕນ 1 ໂຕນ. ອັນນີ້ໃນຊີວິດປະຈຳວັນເຮົາກໍໄດ້ໃຊ້ຫຼາຍເນາະ. 1 ໂຕນມີຢູ່ 1000 ກິໂລກຣາມ. ແລ້ວຖ້າວ່າ 1.5 ໂຕນເດ? 1.5 ໂຕນຈະມີເທົ່າໃດ? x ນີ້ ເຮົາຖອນເອົາ x ຈະເທົ່າ 1.5 ຄູນໃຫ້ 1000 ຫານໃຫ້ໜຶ່ງບໍ່? ຈະເທົ່າ 1500 ກິໂລກຣາມຄືເກົ່າເນາະ. ຖ້າວ່າຈາກ 200 ກິໂລກຣາມມາຫາໂຕນເດ? ເຮົາກໍທຽບຄືເກົ່າບໍ່? ຄືຈາກຕົວໃດ? ຈາກຕົວທີ່ເຮົາມີຢູ່ແລ້ວຄື 1 ໂຕນ ຕົວນີ້ເປັນ 1 ໂຕນເນາະ. 1 ໂຕນ ນ້ອງໆກໍຂຽນໄວ້ 1 ໂຕນມີ 1000 ກິໂລກຣາມ. ແລ້ວຖ້າວ່າ 200 ກິໂລກຣາມນີ້ຈະມີຈັກໂຕນ? ໂອເຄ ຢູ່ໃນນີ້ ຖອນ x ຈະເທົ່າ 200 ຄູນໜຶ່ງຫານໃຫ້ 1000 ຈະອອກຢູ່ 200 ຫານ 1000 0.2 ໂຕນບໍ່? 0.2 ໂຕນ ກໍຂຽນ 0.2 ໃສ່ນີ້. ລອງໄປປ່ຽນສອງຂໍ້ນີ້ວ່າຈະອອກເທົ່າໃດເນາະ. ໂດຍໄປວາງໃສ່ຕາຕະລາງໂຕນີ້ ຫຼືວ່າຈະຈື່ສາມກໍລະນີທີ່ອາຈານຂຽນມານີ້ ແລ້ວຄິດໄລ່ເນາະ. ຖ້ານ້ອງໆຈື່ຕາຕະລາງໂຕນີ້ເນາະ ຈື່ຕາຕະລາງໂຕນີ້ ບໍ່ວ່າເຮົາຈະໄລ່ ຈື່ໄດ້ຕາຕະລາງໂຕນີ້ ບໍ່ວ່າເຮົາຈະປ່ຽນເປັນໂຕໃດ ເຮົາກໍສາມາດປ່ຽນໄດ້ໝົດ ບໍ່ວ່າຈະເປັນ ເຮັດໂຕກຣາມ ເດກາກຣາມ ໄປເປັນເດຊີກຣາມ ຫຼືວ່າຊັນຕີກຣາມກໍໄດ້ເນາະ. ແລ້ວໃນວິດີໂອນີ້ອາຈານຈະມາສອນສະເພາະການປ່ຽນຫົວໜ່ວຍມວນສາມນີ້ກ່ອນ. ຖ້ານ້ອງໆຢາກໃຫ້ສອນຫຍັງ ແມ່ນສາມາດຄອມເມັນເຂົ້າມາບອກໄດ້ເນາະ ຫຼືວ່າສາມາດສົ່ງຂໍ້ຄວາມເຂົ້າມາບອກອາຈານໄດ້. ມີແຕ່ຊົ່ວໂມງຕໍ່ໄປ ອາຈານຊິມາອະທິບາຍວິທີການປ່ຽນຫົວໜ່ວຍລວນຍາວ ແລະກໍຫົວໜ່ວຍອື່ນໆທີ່ນ້ອງໆຢາກໃຫ້ອາຈານປ່ຽນໃຫ້ ຫຼືວ່າການຖອນສູດຕ່າງໆ ຫຼືວ່າສອນໃນບົດໃດ ແມ່ນສາມາດ ຖ້າມັກອາຈານສອນກໍຊ່ວຍຄອມເມັນເຂົ້າມາບອກໄດ້ເນາະ. ໂອເຄ ວິດີໂອນີ້ເຮົາເອົາເທົ່ານີ້ກ່ອນເນາະ.